ຄິດຢາກມີຢູ່ບໍ່ນ້ອງ? ໂດຍ ຢາກມີຢູ່. ນ້ອງເດືອນມີຜູ້ຊາຍໃນສະເປັກຢູ່ບໍ່? ແບບວ່າຜູ້ບ່າວນີ້ນະ ທີ່ວ່າຖືກສະເປັກ ຖືກສະຕາຂອງນ້ອງນີ້ ມັກຄົນແບບໃດ? ສູງຕ່ຳດຳຂາວ. ມັກຄົນຫຼໍ່ບໍ່ນ້ອງ? ມັກຢູ່ບໍ່? ແບບໃດກໍໄດ້ ແບບວ່າເຂົ້າຮັບອັນໃນໂຕນ້ອງຫັ້ນນະ. ມີຢູ່ ແຕ່ວ່າຢ້ານເຂົາອັນຮັບໃນສິ່ງທີ່ນ້ອງເປັນບໍ່ໄດ້ຫັ້ນນະ. ໂອ້ ເພາະວ່ານ້ອງກໍບໍ່ໄດ້ເປັນຄົນມີເນາະ ນ້ອງເປັນຄົນບໍ່ມີ. ເປັນຄົນແບບວ່າຄົນລຳບາກເນາະ. ໂດຍ. ຄົນບໍ່ທັນໄດ້ມີຫັ້ນແຫຼະ ພີ່ນ້ອງເອີຍ ຄົນລຳບາກ. ອາຍຸເດ້ ຜູ້ບ່າວມັກບໍ່? ລຸ້ນດຽວກັນບໍ່ ຫຼືວ່າລຸ້ນອ້າຍ? ລຸ້ນອ້າຍ. ອໍ ມັກ ຂ້ອຍໄດ້ບໍ່? ໄດ້ບໍ່ສ່ຳນີ້? ໂດຍ. 50-60 ນີ້ໄດ້ຢູ່ບໍ່? ໂດຍ. ອໍ ກໍແບບວ່າ ອາຍຸສ່ຳນີ້ເຂົາດູແລນ້ອງໄດ້ເນາະ ດູແລຄອບຄົວນ້ອງໄດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ ເພີ່ມເຕີມກັບມື້ນີ້ກະພາພີ່ພານ້ອງມາຮູ້ຈັກກັບອີກສາວໂສດຄົນໜຶ່ງ ພີ່ນ້ອງເອີຍເນາະ. ເຊິ່ງນ້ອງເພິ່ນກະເປັນລູກສາວກົກ ພີ່ນ້ອງເອີຍເນາະ ຊິອອກມາເປີດໃຈເນາະ. ຄອບຄົວກໍຄ່ອນຂ້າງຊິລຳບາກເດ້ ພີ່ນ້ອງເອີຍເນາະ. ຄ່ອນຂ້າງຊິລຳບາກຢູ່ ເພາະວ່າເຂົາເຈົ້າບໍ່ມີແບບວ່າຜູ້ນຳຄອບຄົວເນາະ ບໍ່ມີຜູ້ຊາຍຫັ້ນແຫຼະ ບໍ່ມີເສົາຫຼັກຄອບຄົວເນາະ. ຢູ່ກັນມີແຕ່ແມ່ ມີແຕ່ລູກ ແລະກະນ້ອງຫັ້ນນະເນາະ. ເຊິ່ງວ່ານ້ອງເພິ່ນນີ້ກະຊິຮັບພາລະເນາະ ຫຼືວ່າແບກຮັບພາລະກະຊິໜັກໜາພໍສົມຄວນຢູ່ເນາະ ເປັນລູກສາວກົກຫັ້ນນະເນາະ. ຄັນວ່າແມ່ໄປເຮັດວຽກ ທາງນ້ອງເພິ່ນກໍຕ້ອງຢູ່ ເອົານ້ອງເອົານຸ່ງຫັ້ນນະ ແຕ່ຖ້າວ່ານ້ອງເພິ່ນໄປ ແມ່ກໍຕ້ອງຢູ່ແບບນີ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ ຝາກກົດໄລກົດແຊເນາະ ຂໍ້ມູນການຕິດຕໍ່ຂຶ້ນຢູ່ໃນໜ້າຈໍເນາະ. ສ່ວນວ່າເຟສບຸກເຮົາຕອນນີ້ມັນມີບັນຫາເດີພີ່ນ້ອງເດີ ມັນມີບັນຫາ ມັນເຂົ້າຫຼິ້ນບໍ່ໄດ້ເນາະ ມັນອາດຈະຖືກບລັອກບໍ່ ຫຼືວ່າຖືກລະງັບຊົ່ວຄາວ ບໍ່ຮູ້ວ່າຊິເຂົ້າຫຼິ້ນໄດ້ຕອນໃດ ຍັງບໍ່ຮູ້ເນາະ. ມີແຕ່ທັກລາຍມາກໍແລ້ວກັນເນາະ ທັກລາຍມາເດີພີ່ນ້ອງເດີເນາະ ທັກລາຍມາ ແລ້ວກະທັງເບີວັອດແອັບເນາະ ບໍ່ຫຼາຍຢ່າຫ່າງເດີ. ຝາກກົດໄລກົດແຊກົດຕິດຕາມ ໄປທຳຄວາມຮູ້ຈັກກັບນ້ອງເພິ່ນພ້ອມກັນເລີຍພີ່ນ້ອງ ໄປ. ນີ້ເດ້ພີ່ນ້ອງເອີຍ ນ້ອງຜູ້ສາວໂສດເຮົາກໍດີເນາະ ນັ່ງຍິ້ມເປື່ອຍໆຢູ່ ເປັນຜູ້ຈົບຜູ້ງາມ. ເອົາ ສະບາຍດີນ້ອງຫຼ້າ. ໂດຍ. ເປັນຈັ່ງໃດພີ່ນ້ອງເນາະ ນີ້ແຫຼະ ຄືແບບຜູ້ສາວໂສດໜ້າໃໝ່ພີ່ນ້ອງເອີຍເນາະ. ປັດຈຸບັນນີ້ອາຍຸຈັກປີແລ້ວນ້ອງ? ເຮົານະ? ແມ່ນ. 18 ແລ້ວ ແຕ່ຍັງບໍ່ເຕັມປານໃດ. 18 ຍັງບໍ່ເຕັມ. ໂດຍ. 18 ຍັງບໍ່ເຕັມ. ເປັນລູກສາວກົກບໍ່? ແມ່ນ. ອໍ ລູກສາວກົກ. ກົກກໍຢູ່ນີ້ ຫຼ້າກໍຢູ່ນີ້. ລູກສາວກົກ ລູກສາວດຽວອີກບໍ່ຈັກ ຫຼືວ່າເພິ່ນມີ ມີພີ່ນ້ອງບໍ່? ມີພີ່ນ້ອງຈັກຄົນນ້ອງ? ບໍ່ມີ ມີແຕ່ເຮົາ ອັນນ້ອງສອງຄົນ ມີແຕ່ນ້ອງຊາຍ. ໂອ້ ເປັນນ້ອງຊາຍເນາະ. ໂດຍ. ອໍ ກໍບໍ່ຄິດຢາກມີຄອບມີຄົວບໍ່ນ້ອງຫຼ້າ? ນີ້ຖາມຕົງໆເລີຍເດ້. ໂດຍ ກໍຢາກມີຢູ່ເນາະ. ອໍ ຢາກມີຢູ່. ໂດຍ. ເພິ່ນກໍຢາກມີ ເນາະ. ແມ່ນ. ຜູ້ບ່າວນຳບ້ານນີ້ກໍມີນຳໝູ່ຢູ່ບໍ່ນ້ອງ? ບໍ່ໄດ້ມີ. ບໍ່ມີເນາະ. ໂດຍ. ແບບວ່າຜູ້ບ່າວບ້ານໃກ້ຊິດມິດໃກ້ກັນນີ້ນະ ແບບຄົນຮູ້ຈັກກັນຄຸ້ນເຄີຍກັນແນວນີ້ ບໍ່ໄດ້ມີໃດ. ເຂົາບໍ່ໄດ້ມາຫຼິ້ນມາ ມາລົມ ມາລົມເນາະ. ບໍ່. ຫຼືວ່າເຂົາຮູ້ວ່າໂຕນ້ອງນີ້ທຸກຍາກບໍ່ ລຳບາກແນວນີ້ບໍ່? ຈັກ. ກໍເລີຍບໍ່ມີຄົນ. ໂດຍ ຄືຊິແມ່ນແນວນັ້ນແຫຼະ. ຢາກໄດ້ໄປເປັນແມ່ຂອງລູກແນວນີ້ຫັ້ນນະ ພີ່ນ້ອງເອີຍ ເວົ້າແນວນັ້ນຊະ. ແມ່ນ ເນາະ ເພາະວ່າເພິ່ນບໍ່ໄດ້ມີຫຍັງເດ້ ແມ່ນບໍ່ນ້ອງຫຼ້າ? ໂອ້ຍ 2600 ໄດ້. ມີແຕ່ເຮືອນເນາະ. ແມ່ນ ມີແຕ່ເຮືອນ ແລ້ວກໍກັບດິນຢູ່ໃນຢູ່. ໂດຍ. ບໍ່ໄດ້ມີໄຮ່ມີນາ. ແຕ່ລະມື້ເຮັດຫຍັງນ້ອງ? ອາຊີບຫຼັກໆ ໄປຫາເງິນຫາຄຳແບບໃດ? ແມ່ນ. ອັນເຮັດວຽກເຮືອນ ເຮົາເຮັດວຽກບ້ານ ອັນຢູ່ໃນວຽງ ແລ້ວກໍຄັນວ່າສົມມຸດວ່າບໍ່ໄດ້ເຮັດກໍມີແຕ່ເປັນອ້າຍລ້ຽງ. ຄັນສົມມຸດວ່າຢູ່ບ້ານນີ້ເນາະ ຍາມເຂົາເຈົ້າກົນມັນກໍໄປກົນມັນ. ໂດຍ. ຍາມທຳອັນດຳໄຮ່ດຳນາກໍໄປດຳນາເຂົາເຈົ້າ. ໂດຍ. ແມ່ນ. ໄປກົນມັນຮັບຈ້າງ. ໂດຍ. ກົນມັນຮັບຈ້າງດຳນາ. ແມ່ນ. ປະມານນັ້ນ. ຄືສະແດງວ່າຍາມວຽກຍາມງານນີ້ບໍ່ໄດ້ຢຸດເນາະ. ແມ່ນ. ແບບວ່າມັນເປັນ ຊິວ່າລາຍໄດ້ເຮົາກໍແມ່ນຫັ້ນນະພີ່ນ້ອງເອີຍ. ແມ່ນ. ຄັນບໍ່ໄປບັດບໍ່ມີລາຍໄດ້ເນາະ ບໍ່ຈັກຊິຫາອີ່ຫຍັງຫັ້ນນະ. ໂດຍ. ແຕ່ວ່າໂຕນ້ອງເອງກໍບໍ່ໄດ້ປູກມັນເນາະ ມີແຕ່ໄປຮັບຈ້າງເພິ່ນ. ແມ່ນ. ບໍ່ມີດິນບໍ່ມີດອນປູກບໍ່? ແມ່ນ. ອໍ ບໍ່ມີ. ໄດ້ເຂົາຈ້າງແລ້ວກໍໄປ. ໂດຍ. ຄັນຢູ່ເຮືອນນະແມ່ນໄປ. ໂດຍ ໂດຍ. ຢູ່ເຮືອນກໍອອກໄປນອກກໍມີແຕ່ໄປຫາເຮັດວຽກໃນເຮືອນເຂົາ ເປັນແມ່ບ້ານ ບໍ່ຊັ້ນກໍເປັນອ້າຍລ້ຽງ. ອັນນີ້ເພິ່ນຊື່ອັນ ນ້ອງເດືອນເດີພີ່ນ້ອງເດີເນາະ. ໂດຍ. ແມ່ນ. ນ້ອງເດືອນ ຫຼືວ່າສາວເດືອນນີ້ແຫຼະເນາະ. ສາວເດືອນ ສາວໂສດ. ເປັນສາວໂສດ ບໍ່ເຄີຍມີຄອບຄົວ ແຕ່ວ່າສະຖານະຫົວໃຈຕອນນີ້ເຮົາຍັງບໍ່ຮູ້ເດີວ່າມີຄົນໃນໃຈແລ້ວບໍ່. ມີຢູ່ບໍ່ນ້ອງຫຼ້າ? ບໍ່ມີ. ຍັງໂສດສະໜິດ. ບໍ່ມີເນາະ. ໂດຍ. ຄິດຢາກມີຢູ່ບໍ່ນ້ອງ? ໂດຍ ຢາກມີຢູ່. ນ້ອງເດືອນມີຜູ້ຊາຍໃນສະເປັກຢູ່ບໍ່? ແບບວ່າຜູ້ບ່າວນີ້ນະ ທີ່ວ່າຖືກສະເປັກ ຖືກສະຕາຂອງນ້ອງນີ້ ມັກຄົນແບບໃດ? ສູງຕ່ຳດຳຂາວ. ມັກຄົນຫຼໍ່ບໍ່ນ້ອງ? ມັກຢູ່ບໍ່? ແບບໃດກໍໄດ້ ແບບວ່າເຂົ້າຮັບອັນໃນໂຕນ້ອງຫັ້ນນະ. ມີຢູ່ ແຕ່ວ່າຢ້ານເຂົາອັນຮັບໃນອັນໃນສິ່ງທີ່ນ້ອງເປັນບໍ່ໄດ້ຫັ້ນນະ. ໂອ້ ເພາະວ່ານ້ອງກໍບໍ່ໄດ້ເປັນຄົນມີເນາະ ນ້ອງເປັນຄົນບໍ່ມີ. ເປັນຄົນແບບວ່າຄົນລຳບາກເນາະ. ໂດຍ. ຄົນບໍ່ທັນໄດ້ມີຫັ້ນແຫຼະ ພີ່ນ້ອງເອີຍ ຄົນລຳບາກ. ອາຍຸເດ້ຊະ ຜູ້ບ່າວມັກບໍ່? ລຸ້ນດຽວກັນບໍ່ ຫຼືວ່າລຸ້ນອ້າຍ? ລຸ້ນອ້າຍ. ອໍ ມັກ ເພິ່ນໄດ້ບໍ່? ໄດ້ບໍ່ສ່ຳນີ້? ໂດຍ. 50-60 ນີ້ໄດ້ຢູ່ບໍ່? ໂດຍ. ອໍ ກໍແບບວ່າ ອາຍຸສ່ຳນີ້ເຂົາ ອັນ ເຂົາດູແລນ້ອງໄດ້ເນາະ ດູແລຄອບຄົວນ້ອງໄດ້. ແລ້ວເພິ່ນຢາກໄດ້ນ້ອງໄປຢູ່ນຳນີ້ເດ້ ນ້ອງຊິໄປໄດ້ບໍ່? ສົມມຸດວ່າດູແລໄດ້ ແຕ່ວ່າຢາກໄດ້ທາງນ້ອງເດືອນນີ້ເພິ່ນໄປຢູ່ນຳ ໄປເຮັດໄປສ້າງນຳກັນແນວນີ້ ແຕ່ກໍທ່ຽວໄປທ່ຽວມາແບບນີ້ ນ້ອງຊິໄປໄດ້ບໍ່? ຝາກເງິນຝາກຄຳໃຫ້ໃຊ້ເນາະ ພໍ່ແມ່ ໂດຍ ຢູ່ບ້ານແບບນີ້ນະ ເຈົ້າ. ໂດຍ ໂດຍ ໄດ້ຢູ່ເນາະ ທ່ຽວໄປທ່ຽວມາກໍ ໄດ້ເນາະ ຢູ່ນຳເຂົາຕະຫຼອດເນາະ. ແມ່ນໆ ເດືອນສອງເດືອນຢ່າງນີ້ຫັ້ນນະ. ແມ່ນ. ຫຼືວ່າປີໜຶ່ງມາທີໜຶ່ງ. ນ້ອງເດືອນນີ້ຊິຖາມຕົງໆເນາະ ທີ່ຜ່ານມານີ້ເຄີຍແບບວ່າ ເຄີຍມັກ ເຄີຍຮັກຜູ້ໃດຢູ່ບໍ່ນ້ອງຫຼ້າ? ຕາມພາສາແບບວ່າໄວລຸ້ນເຮົາຫັ້ນນະ. ບໍ່ມີ. ບໍ່ເຄີຍເນາະ. ແມ່ນ ເພາະວ່າຄວາມຄິດແຕ່ລະມື້ນີ້ກໍແມ່ນມີແຕ່ຢາກຫາເງິນ. ໂອ້ ຢາກຫາເງິນ. ໂດຍ. ຍັງບໍ່ເຄີຍມີແບບວ່າຜູ້ບ່າວໃນໃຈເລີຍບໍ່ ແຕ່ນ້ອຍແຕ່ໃຫຍ່ມານີ້ນະ? ບໍ່ມີ. ບໍ່ມີເລີຍ. ໂດຍ. ໂດຍ ແລ້ວມີຄົນມາບອກຮັກແລ້ວບໍ່ ມີຢູ່ບໍ່? ບໍ່ມີ ດຽວນີ້ແຮງບໍ່ມີແລ້ວເນາະ. ອໍ ຍັງບໍ່ມີຜູ້ມາບອກຮັກຢູ່. ໂດຍ. ຄົນກໍແບບ ກໍບໍ່ໄດ້ຂີ້ເຫຼຂີ້ລ້າຍເນາະ. ແມ່ນ. ຍັງບໍ່ມີຜູ້ມາບອກຮັກ ເປັນຈັ່ງໃດເນາະພີ່ນ້ອງເອີຍ. ບາດນີ້ ເຮົາບໍ່ໄດ້ຫາແບບນັ້ນ ມັນກໍບໍ່ໄດ້ມີເນາະອ້າຍ. ແຕ່ລະມື້ເຮົາໄປເຮັດວຽກເຮັດງານ ກໍເຮົາຫາແຕ່ແບບວ່າຫາເງິນ ຕັ້ງໃຈຫາເງິນ. ຕັ້ງໃຈຫາເງິນຢ່າງດຽວ. ເຮົາບໍ່ໄດ້ສົນໃຈນຳເລື່ອງແບບນັ້ນ. ໂດຍ ໂດຍ ໂດຍ. ອໍ ເພິ່ນບໍ່ໄດ້ສົນໃຈຕົງນັ້ນ ຄັນແມ່ນສົນໃຈນີ້ກໍຊິຫຼາຍໂພດແລ້ວເນາະນ້ອງເນາະ. ຄືມື້ນີ້ກະເປີດໂອກາດໃຫ້ເຈົ້າຂອງເນາະ ວ່າຊັ້ນຊະ. ໂດຍ. ເພື່ອວ່າຊິໄດ້ເຈີ ຫຼືວ່າໄດ້ພໍ້ຄົນທີ່ວ່າພ້ອມທີ່ຈະມາດູແລນ້ອງຫັ້ນນະ. ຄົນທີ່ຈິງໃຈ. ຄົນທີ່ຈິງໃຈຈິງຈັງ ແລ້ວກໍດູແລນ້ອງ ດູແລຄອບຄົວນ້ອງແບບນີ້ນະ. ໂດຍ. ດູແລຊັບພອດເນາະ. ຄົນທີ່ຊິມາດູແລເຮົານີ້ ຖ້າວ່າເຂົາຊັບພອດຊ່ວຍເຫຼືອເຮົາແລ້ວນີ້ ເຂົາຢາກໄດ້ເຮົາເປັນຊູ້ເປັນແຟນເດ້ນ້ອງຫຼ້າ. ອັນນີ້ທາງນ້ອງຊິຮັບໄດ້ບໍ່? ຊິໃຊ້ເວລາຄົບກັນດົນບໍ່? ແມ່ນ ແບບນີ້ຫັ້ນນະ. ຄົບກັນນານບໍ່? ປະມານ ໂດຍ. ປະມານຈັກເດືອນນີ້ຊິຄົບ ໃຊ້ເວລາຄົບກັບເຂົານີ້ ເພື່ອວ່າຊິຕົກລົງປົງໃຈ ແລ້ວກໍໃຫ້ເຂົາມາຂໍມາແຕ່ງແບບນີ້ຫັ້ນນະ. ໃຊ້ເວລານານ. ໂດຍ ກະຄົບກັນໄປກ່ອນ ລົມກັນໄປກ່ອນເນາະ ເບິ່ງກ່ອນ. ໂດຍ ປະມານຈັກເດືອນນ້ອງຄິດວ່າ ໃນໃຈນ້ອງ? ປີໜຶ່ງ. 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 ໂດຍ. ອໍ ປີໜຶ່ງນີ້ຄືຊິເບິ່ງກັນ ອັນນີ້ນະ ເວົ້າພື້ນພາສາບ້ານໆເຮົາເດີພີ່ນ້ອງເດີ. ຄັນວ່າຊິຄົບກັນປະມານປີໜຶ່ງ ດູໃຈກັນນີ້ ມັນບໍ່ໄດ້ດູແຕ່ໃຈ ແລ້ວມັນກໍຊິໄດ້ດູເບິດທຸກຢ່າງຫັ້ນແຫຼະນະ ມັນຊິໄດ້ເຫັນເບິດ. ແມ່ນ. ແມ່ນບໍ່ບ່າວຈ້ອຍ? ແມ່ນໆ. ອ້າວ ກໍໄດ້ເຫັນເບິດ. ອັນນີ້ຄືແບບ ອັນນີ້ຄືເຮົາແບບວ່າຮູ້ກັນລະອຽດແລ້ວ ຮູ້ຈັກຈິດໃຈກັນແລ້ວ. ແມ່ນນະ. ເຈົ້າເປັນຄົນແນວນີ້ ຂ້ອຍເປັນຄົນແບບນີ້ ເຈົ້າບໍ່ມັກອັນນີ້ ຂ້ອຍບໍ່ມັກອັນນີ້. ໂດຍ ອັນນີ້ ແມ່ນ ເອົາ ມັນໃຊ້ເວລາເບິ່ງກັນດົນເດ້ ມັນກໍຕ້ອງສຶກສາກັນດົນໆ ແມ່ນ ຫັ້ນນະ. ກໍຄືເຂົາຮູ້ໃຈກັນແລ້ວ. ຈັ່ງຕົກລົງເນາະ. ໂດຍ. ພີ່ນ້ອງເອີຍເນາະ ກະຄືນ້ອງວ່າຫັ້ນແຫຼະ ບາງຄົນບັດ ຄັນວ່າເບິ່ງກັນປຸບປັບແລ້ວມາເອົາກັນເລີຍ ມັນຢູ່ນຳກັນບໍ່ດົນເດ້. ແມ່ນ. ມັນຕ້ອງເບິ່ງໃຈກັນໄປດົນໆຫັ້ນນະ. ແມ່ນໆໆ ຕ້ອງໃຫ້ເບິ່ງໃຈ. ໂດຍ ຄົບຫາກັນໄປດົນໆ ແມ່ນ ຈັ່ງຕົກລົງກັນ. ເຮົາບໍ່ໄດ້ຮູ້ນິໄສໃຈຄໍກັນ ແບບວ່າຢູ່ນຳກັນແລ້ວມັນໄປກັນບໍ່ລອດເດ້. ແມ່ນໆ ບາງທີບັດເຫັນແລ້ວມັກກັນປຸບປັບ ມັນ ແມ່ນ ມັກໄວມັນກໍໜ່າຍໄວເດ້. ແມ່ນ. ເປັນແນວໃດພີ່ນ້ອງ ຮັກໄວກໍໜ່າຍໄວນະ. ແມ່ນ. ປະມານນັ້ນ. ໂດຍ. ບ້ານນີ້ຊິເປັນຄົນລາວຄົນໄທກໍໄດ້ບໍ່ນ້ອງຫຼ້າ ຫຼືວ່າຄຸຍແຕ່ບ່າວລາວຫາບໍ່? ໃຜກໍໄດ້ເບິດ ກໍພຽງເຂົາຮັບໃນສິ່ງທີ່ນ້ອງເປັນ. ໂດຍ ໂດຍ. ແບບໃດກໍໄດ້. ຜູ້ບ່າວລາວຢູ່ເມືອງນອກເດ້ນ້ອງຫຼ້າ ສົນໃຈຢູ່ບໍ່ ຢາກໄດ້ຢູ່ບໍ່? ໂດຍ. ອໍ ອ້າຍມີໃດ໋ ຄົນໜຶ່ງ ອ້າຍມີຄົນໜຶ່ງຢູ່ເມືອງນອກນີ້. ໂດຍ. ກະແນມວ່ານ້ອງນີ້ຮັບເພິ່ນໄດ້ເນາະ. ແມ່ນ. ຮັບເພິ່ນໄດ້ ບໍ່ຕິວ່າເພິ່ນອາຍຸຫຼາຍແລ້ວນີ້. ໂດຍ. ຄົນນີ້ນີ້ສາມາດທີ່ຈະດູແລ ຊັບພອດນ້ອງ ໂດຍ ກັບຄອບຄົວໃຫ້ສຸກສະບາຍໄດ້ເລີຍ. ໂດຍ. ແລະເພິ່ນເອົາໄປຢູ່ເມການຳອີກກໍໄດ້. ໂດຍ. ໄປບໍ່ລະ? ຊິໄປບໍ່? ເພິ່ນມາຕົບມາແຕ່ງ ເພິ່ນມາແລ່ນເລື່ອງ ພານ້ອງໄປຫາເງິນຫາຄຳຢູ່ເມກາກໍໄດ້ ຄັນນ້ອງບໍ່ຕິ. ໂດຍ. ຄັນນ້ອງບໍ່ຕິວ່າເພິ່ນແນວໃດ ຫຼາຍແບບນັ້ນບໍ່? ເພິ່ນອາຍຸຫຼາຍແນວນີ້ຫັ້ນນະ. ເອົາ ກິນນ້ຳ ຍົກໃສ່ແກ້ວ. ນ້ອງເດືອນຄໍແຫ້ງບໍ່? ດຽວຄໍແຫ້ງແລ້ວ. ເທນ້ຳໃຫ້ນ້ອງແດ່. ຂ້ອຍອົມເລີຍ. ພີ້ ນ້ຳຂ້ອຍພີ້. ເອົາບໍ່ຕີແລ້ວວະ. ຂໍ້ມູນການຕິດຕໍ່ນ້ອງມີຫຍັງແດ່ນ້ອງເດືອນ? ເອົາເຟສຫຼືວ່າເບີ. ໂອ້ ເຟສກັບວອດແອັບເນາະ. ໂອ້ຍ ວາສະໜາຜູ້ໃດເດ້ພີ່ນ້ອງເອີຍເນາະ ຊິໄດ້ເປັນເຂີຍກົກ ຊິໄດ້ເປັນເຂີຍກົກ ແລ້ວກໍຊິໄດ້ເປັນເຈົ້າຂອງນ້ອງເພິ່ນ. ໂດຍ ຂອບໃຈ. ປາດໂທ້ ຜູ້ບ່າວເທນ້ຳໃຫ້ອີກ. ຄົນມີນ້ຳໃຈ. ອັນນີ້ບ່າວເມືອງນອກ. ບໍ່ແລ້ວ ບ້ານນອກ ບ້ານນອກ. ຜູ້ບ່າວບ້ານນອກ. ບ້ານນອກ. ຄິດວ່າບ່າວເມືອງນອກ. ເຮັດໄຮ່ເຮັດນາ. ເຈົ້າບໍ່ໄດ້ໃສ່ຫຍັງລົງໄປຕິໃນນ້ຳນະ ຫຼືວ່າໃສ່ແຕ່ໃຈ? ໃສ່ແລ້ວ. ໃສ່ແລ້ວ. ໃສ່ແກ້ວຕິ. ໃສ່ຫຍັງແລ້ວ ຊິມາບອກເນາະ. ດຽວວ່າຊິ ນ້ອງເດືອນກໍຊິກ້າກິນຢູ່ບໍ່ ນ້ຳເພິ່ນເທໃຫ້ນະ? ໂດຍ ກ້າ. ຄັນບໍ່ກິນນະ ກໍ ໂຫ ແບບວ່າເຂົາຮຽກວ່າປະຕິເສດນ້ຳໃຈຫັ້ນນະ. ຖືກແລ້ວ. ກິນຖືກນ້ຳແລ້ວກໍໄຫຼລົງຄໍແລ້ວບາດນີ້. ບໍ່ ກໍລອງພີ່ນ້ອງເອີຍເນາະ ກໍລອງແບບວ່າ ຄົບກັນລອງເບິ່ງເນາະ ຄຸຍກັນລອງເບິ່ງ. ແມ່ນ ລອງທັກມາເວົ້າມາຄຸຍກັນ ກໍຊິໄດ້ແບບວ່າສຶກສານິໄສໃຈຄໍກັນ ທຳຄວາມຮູ້ຈັກກັນຫັ້ນນະ. ແມ່ນ. ວ່ານ້ອງເປັນຄົນຈັ່ງໃດ ແລະກະຄົນທີ່ຊິທັກມາຈີບມາຄຸຍນ້ອງເປັນຄົນແບບໃດຫັ້ນນະ. ແມ່ນ. ເພິ່ນກໍຊິຮຽນຮູ້ກັນໄປເອງດອກ. ເພິ່ນກໍຊິຄຸຍກັນເອງດອກ ເຮົາກໍບໍ່ຮູ້ກັນເນາະ. ແຕ່ວ່າລ່າສຸດນີ້ທາງນ້ອງເພິ່ນນະວ່າຊິໄປເຮັດວຽກເຮັດງານແລ້ວພີ່ນ້ອງເອີຍ. ແມ່ນ. ເຮົາລະວ່າ ອັນນີ້ໃນຄວາມຄິດເຫັນສ່ວນຕົວຂອງເຮົາບັດ ກໍຄັນຊິໄປລ້າງນ້ອງໄວ້ມັນກໍບໍ່ແມ່ນຫັ້ນນະ ແຕ່ວ່າ ແມ່ນ. ຖາມວ່າເຮົາເຫັນດີບໍ່? ເຮົາບໍ່ເຫັນດີເຮົາໃດ ໄດ້ແບບວ່າໄປເຮັດງານຢູ່ໃນບ້ານເຮົາຫັ້ນນະ ເງິນເດືອນມັນບໍ່ດີເຮົາໃດຫັ້ນນະ. ແຕ່ວ່າຄັນວ່າຢູ່ໄປກໍບໍ່ໄດ້ມີລາຍໄດ້ຫຍັງເນາະ. ແມ່ນ. ບໍ່ໄດ້ມີລາຍໄດ້ຫຍັງ ກໍຄັນໄປບັດພໍໄດ້ຈຸນເຈືອ ພໍໄດ້ໃຊ້ຈ່າຍ. ແມ່ນ ໃນຄອບຄົວ ຈຸນເຈືອນ້ອງນຸ່ງ. ກໍລອງໄປເບິ່ງ. ແມ່ນ. ຖ້າເກີດວ່າໃຜມີການມີງານທີ່ດີກວ່າຫັ້ນກໍ ແນະນຳນ້ອງເພິ່ນເນາະ. ຢາກແນະນຳນ້ອງເພິ່ນຫັ້ນນະ ພີ່ນ້ອງເອີຍເນາະ ກໍໄດ້ຄືກັນ ອັນນີ້ກໍດີ. ແຕ່ວ່າໄປເຮັດງານຢູ່ບ້ານເຮົາ ບັດເງິນເດືອນເທົ່າໃດ? ເພາະວ່າ 2 ລ້ານ 5 ບໍ່ນ້ອງ? ແມ່ນ. ທີ່ວ່າມາ 2 ລ້ານ 5 3 ລ້ານ. 2 ລ້ານ 5 ແສນ ພີ່ນ້ອງເອີຍ ກໍຖ້າຕີເປັນເງິນບາດກໍປະມານ 4,000 5,000 ບາດເທົ່ານັ້ນ. 4,000. 4,000 ປາຍໆເນາະ. ອັນນີ້ກິນຢູ່ນຳເຂົາເບິດແລ້ວຫວາ? ໂດຍ. ອັນນີ້ກໍບໍ່ຮູ້ນະ. ແມ່ນ ກິນຢູ່ນຳເຂົາ. ກິນຢູ່ນຳເຂົາ. ໂດຍ. ເງິນເດືອນ 4,500 ຊະ ພີ່ນ້ອງເອີຍ ກິນຢູ່ນຳເຂົາ. ກິນຢູ່ນອນນຳບໍ່? ກິນຢູ່ນອນນຳຫັ້ນແຫຼະ ແຕ່ວ່ານອນຄົນລະບ່ອນ. ກໍແມ່ນແລ້ວ. ນອນຄົນລະບ່ອນ ເຂົາມີບ່ອນນອນໃຫ້ນຳ. ແມ່ນ. ນະ ຊິເປັນໜຸ່ມລາວໜຸ່ມໄທກໍໄດ້ ເພິ່ນວ່າ ຄັນວ່າ ສາວໂສດໜ້າໃໝ່. ຜູ້ໃດເຂົ້າມາເບິ່ງມາຊົມແລ້ວ ຢາກມາທ່ຽວຫາ ຢາກມາຢາມກໍ ໂອ້ ໄປພຸ້ນແຫຼະ ວຽງພຸ້ນແຫຼະ ພີ່ນ້ອງເອີຍ. ຂອງນ້ອງເພິ່ນຊິໄປວຽງແລ້ວ. ໄປ ລ່າສຸດນີ້ວ່າຊິໄປເຮັດວຽກຢູ່ວຽງແລ້ວຫັ້ນນະ. ໂດຍ ປະມານຈັກເດືອນນະໄປທ່ຽວນີ້? ບໍ່ຮູ້ຄືກັນ ຍັງໃຫ້ຄຳຕອບບໍ່ໄດ້ເນາະ. ແມ່ນ ຄັນວ່າມີວຽກມີງານຢູ່ເຮືອນກໍມາອີກ ຄັນວ່າບໍ່ໄດ້ມີ ເພາະວ່າຄັນຊິມາດຳນາ ຊິມາບັດບໍ່ມີໄຮ່ມີນາເນາະ. ແມ່ນ ມັນກະສ່ຳນາກິນຂອງນ້ອງແຫຼະ ອັນນັ້ນກະດີ. ແມ່ນ ໄປເຮັດແບບນີ້ກະຄືຊື້ເຂົ້ານະ ຫາເງິນຊື້ເຂົ້າ ສົ່ງມາໃຫ້ແມ່ຢູ່ເຮືອນນີ້ຊື້ເຂົ້າ ລ້ຽງນ້ອງເນາະ ລ້ຽງນ້ອງອີກ. ແມ່ນ ບັດຄ່າຢືດຄ່າຢາແມ່ອີກ ເພາະວ່າຫັ້ນນະ. ຄ່ານັ້ນຄ່ານີ້ຫຼາຍຢ່າງຢູ່ໃນບ້ານການເມືອງ. ນ້ອງເດືອນເກີດວັນຫຍັງນ້ອງເດືອນ? ເກີດວັນພະຫັດ. ວັນພະຫັດ. ໂດຍ ເປັນຜູ້ສາວເກີດວັນພະຫັດພີ່ນ້ອງເອີຍ. ນ້ອງເດືອນເຄີຍຮຽນໜັງສືຢູ່ບໍ່? ຈົບຫ້ອງໃດນ້ອງຫຼ້າ? ຮອດຫ້ອງ ມ.3. ຈົບ ມ.3 ເນາະ. ຈົບ ມ.3 ກໍສະແດງວ່າກໍມີຄວາມຮູ້ຢູ່ ແມ່ນ ບໍ່ເຖິງຂັ້ນວ່າປຶກເດີພີ່ນ້ອງເດີ. ອັນນີ້ກໍດີ ມີຄວາມຮູ້ຢູ່ ມີຄວາມຮູ້ຕິດໂຕຢູ່ ຄືຊິບໍ່ໂດນຫຼອກງ່າຍດອກ ງ່າຍໆຊະ. ໃຜກໍຄືຊິບໍ່ມາຫຼອກມາຕົວະນ້ອງໄດ້ງ່າຍຫັ້ນນະ. ໂດຍ ມີແຕ່ຫຼອກເຂົ້າລົດເນາະ ເວົ້າໄປ. ເຄີຍຫຼອກເຄີຍຕົວະເຂົາຢູ່ບໍ່ນ້ອງເດືອນ? ບໍ່ເຄີຍ. ຍັງບໍ່ເຄີຍລົມຜູ້ບ່າວຊ້ຳ. ແມ່ນ. ອໍ ບໍ່ເຄີຍລົມຜູ້ບ່າວໃດ໋ພີ່ນ້ອງເອີຍ ນ້ອງບໍ່ເຄີຍລົມຜູ້ບ່າວເນາະ. ຜູ້ບ່າວກໍຍັງບໍ່ເຄີຍລົມ ຄວາມ ຊິໄດ້ລົມກໍຄັ້ງແລກນີ້ແຫຼະເນາະ. ແມ່ນ ຄວາມຮັກຄວາມມັກກໍຈັກເປັນແນວໃດ ຈັກນ້ອງຮູ້ຫຼືບໍ່? ນ້ອງເດືອນຮູ້ຢູ່ບໍ່? ເຄີຍຮັກໃຜຢູ່ບໍ່? ບໍ່ເຄີຍ. ບໍ່ເຄີຍເດ້ ໂດຍ ມີແຕ່ຮັກພີ່ຮັກນ້ອງເນາະ ຮັກແມ່ຮັກຄອບຄົວນີ້ເນາະ. ໂດຍ ຍັງບໍ່ເຄີຍຮັກໃຜລາວວ່າ ຊິໄດ້ມີກັບບາດນີ້ແຫຼະ. ກໍບໍ່ໄດ້ມັກຄົນງ່າຍຕິ? ສົມມຸດມີຄົນມາບອກວ່າ ເອີຍ ສາວເດືອນເອີຍ ຂ້ອຍຮັກເຈົ້າເດີ ຈັ່ງຊັ້ນ ເຊື່ອຢູ່ບໍ່? ບໍ່ເຊື່ອແຫຼະເນາະ. ບໍ່ເຊື່ອ. ຢູ່ຊື່ໆກໍມາບອກເນາະ. ເອົ້າ ກໍເຂົາເຫັນເຂົາກໍມັກແຫຼະເນາະ ເຂົາກໍແບບວ່າເວົ້າອອກຄວາມໃນໃຈອອກໃຫ້ຟັງຫັ້ນນະ. ໂດຍ ກໍມັກເຈົ້າແນວນີ້ ແຕ່ວ່າເຈົ້າບໍ່ມັກ ແລ້ວກໍເລື່ອງຂອງເຈົ້ານີ້ນະ ກໍເປັນສິດຂອງເຈົ້າ ແຕ່ຂ້ອຍໄດ້ບອກຄວາມໃນໃຈຂ້ອຍໄປແລ້ວເດ້ ສາວວ່າຂ້ອຍມັກເຈົ້າ. ເຈົ້າຊິມັກຂ້ອຍຕອບກໍ ຫຼືບໍ່ມັກກໍເລື່ອງຂອງເຈົ້າແນວນີ້ນະ. ໂດຍ ແມ່ນບໍ່ລະ? ໂດຍ ກໍເບິ່ງກັນໄປເນາະ. ເບິ່ງກັນໄປ ແຕ່ວ່ານ້ອງເພິ່ນບໍ່ມີຜູ້ຊາຍໃນສະເປັກເດ້ພີ່ນ້ອງເອີຍ ມີແຕ່ວ່າຂໍເປັນຄົນທີ່ວ່າ ດູແລຄອບຄົວເພິ່ນ ດູແລຄອບຄົວໄດ້ວ່າຊັ້ນ ແລ້ວກໍຈິງໃຈຈິງຈັງເນາະ. ແມ່ນ ບໍ່ຕົວະບໍ່ຕົ້ມ. ບາງທີອັນຄົນທີ່ເຮົາຮັກເຂົາເຮັດເພື່ອເຮົາບໍ່ໄດ້ເດ້ ເຮົາຊວນເຂົາໄປຫັ້ນໄປນີ້ ຫາເງິນ ເຂົາເຮັດໃຫ້ເຮົາບໍ່ໄດ້ເດ້. ເຕ້ຍຕ່ຳດຳຕໍກໍຊິມັກຕິນ້ອງຫຼ້າ ບໍ່? ໂດຍ ເຕ້ຍກໍມັກ ບາດນີ້ຕ່ຳກໍມັກ ມັນຖືກແຄ່ນີ້ນະ ຖືກ ສູງຍາວເຂົ້າດີກໍມັກຕິນ້ອງ. ໂດຍ ແບບໃດ ຄັນວ່າ ບໍ່ແມ່ນບູລີໂຕເດ້ເນາະ ມັນບໍ່ກ່ຽວ. ແນວໃດກໍໄດ້ນາງວ່າ ຂໍພຽງແຕ່ວ່າ ຂໍພຽງແຕ່ຈິງໃຈແລະກໍຈິງຈັງ ດູແລນ້ອງໄດ້. ໃຫ້ກັນແລະກັນ ເວົ້າຖືກກັນ ແບບ ຖືກກັນ ເອົາເຮັດໄປນຳກັນ ຫາໄປນຳກັນ ສ້າງໄປນຳກັນນີ້ບໍ່ເອົາຕິນ້ອງຫຼ້າ? ແບບນັ້ນກໍໄດ້ ແບບນັ້ນກໍໄດ້ເນາະ. ໂດຍ ຂໍພຽງແຕ່ວ່າເຂົ້າໃຈກັນເນາະ. ໂດຍ ດູແລກັນໄດ້ກໍພໍໃຈ. ກໍບໍ່ຮູ້ວ່ານ້ອງເພິ່ນຊິມັກຄົນແບບໃດ ຜູ້ຊາຍແບບໃດພີ່ນ້ອງເອີຍ. ກໍນີ້ຕ້ອງລອງທັກມາຈີບມາຄຸຍເບິ່ງຫັ້ນແຫຼະ. ແມ່ນ ຕ້ອງລອງຄຸຍກັນກ່ອນ ຢາກຊິຮູ້ຈັກ. ເພາະເຮົາກໍບໍ່ຮູ້ເນາະ ບໍ່ຮູ້ໃຈຂອງນ້ອງຄືກັນວ່າມັກຜູ້ຊາຍແບບໃດ. ນ້ອງກໍບໍ່ໄດ້ເວົ້າເດ້ວ່າມັກຄົນແບບນັ້ນແບບນີ້ເດີ ມັກຄົນຫຼໍ່ບໍ່ ຫຼືວ່າມັກຄົນລວຍບໍ່ ແບບນີ້ນະ. ນ້ອງເພິ່ນກໍບໍ່ໄດ້ວ່າ ກໍພຽງແຕ່ວ່າຄົນທີ່ຈະຈິງໃຈ ແລ້ວກໍຊິດູແລນ້ອງກັບຄອບຄົວໄດ້ແບບຊັ້ນ ແບບນີ້ເພິ່ນມັກ. ກໍເປັນກຳລັງໃຈໃຫ້ເນາະ. ແມ່ນ. ຖ້າວ່າຜູ້ໃດເຂົ້າມາເບິ່ງມາຊົມກໍ ສົນໃຈ ສົນໃຈຢາກເວົ້າຢາກລົມກັບນ້ອງ ຕິດຕໍ່ມາ. ຕິດຕໍ່ມາ. ແມ່ນ ຕິດຕໍ່ມາ ພູດມາຄຸຍກັບນ້ອງເພິ່ນໄດ້ຄືກັນ. ແມ່ນ ມີແຕ່ເຟສກັບແອັບ. ແມ່ນ. ເຟສກໍຈັກເຮັດແນວໃດບາດນີ້ ມີແຕ່ທັກມາທາງລາຍເຮົາເດີພີ່ນ້ອງເອີຍເນາະ. ແມ່ນ. ເພາະວ່າເຟສເຮົາມັນຫຼິ້ນບໍ່ໄດ້. ມາກໍໄດ້ພີ່ນ້ອງເອີຍ ຢາກຊິຮູ້ຈັກ ຢາກໄດ້ສາວໂສດ ສາວໂສດໜ້າໃໝ່ເດ້ ຍັງບໍ່ເຄີຍລົມຮອດຜູ້ບ່າວລາວວ່າ. ແມ່ນ. ຄັນຊິໄດ້ລົມກໍຄັ້ງແລກນີ້ແຫຼະ ຄັນຊິມີຜູ້ບ່າວທັກມາຫາ. ບໍ່ຮູ້ວ່າ ຄືວ່າມີເຟສກັນຢູ່ບໍ່? ຄືວ່າເປັນໝູ່ກັນໃນເຟສກັບອ້າຍຢູ່ບໍ່? ບໍ່. ສະແດງວ່າປ່ຽນເຟສໃໝ່ແລ້ວ. ລາວບໍ່ໄດ້ເປັນໝູ່ກັບເຈົ້າ ເຈົ້າຄົນບໍ່ຫຼໍ່. ສົງໄສຢູ່ ບໍ່ ເພາະວ່າຂ້ອຍເຄີຍທັກຫານ້ອງເພິ່ນຢູ່ຫັ້ນນະ. ເອົາແລ້ວ ທັກຫານ້ອງນົງບໍ່ຈັກ. ບໍ່ ແບບ ເອົາ ນ້ອງນົງນີ້ທັກຢູ່ ນ້ອງນົງກໍທັກຢູ່. ມີຫຍັງເພີ່ມເຕີມບໍ່ ບ່າວຈ່ອຍ? ບໍ່ມີແຫຼະ ກໍຊິ ບໍ່ມີ. ກໍຊິໄດ້ຈົບຄລິບໄດ້ ຊິໄດ້ລົບກວນນ້ອງເພິ່ນສ່ຳນີ້ເນາະ. ກໍຊິໄດ້ລົບກວນ. ໂດຍ ສຸດທ້າຍກໍມີຫຍັງອີກ? ບໍ່ ຖ້າເທື່ອໜ້າເທື່ອໃນເພິ່ນຍັງກັບມາບ້ານ ກໍຊິມາອັບເດດເພິ່ນໃໝ່. ແມ່ນ ແມ່ນໆ ອັນນີ້ເວົ້າພື້ນເດີພີ່ນ້ອງເດີ ສຳລັບໜຸ່ມໆເນາະ ທີ່ວ່າຢູ່ແຖວວຽງນະ FC ເຮົາເນາະ ຖ້າວ່າເພິ່ນຢູ່ແຖວວຽງກໍມີຄືກັນ FC ນະກໍດີ. ແມ່ນ ມີຫຼາຍ. ຖ້າວ່າຢາກໄປຫຼິ້ນໄປຫົວທາງນ້ອງເພິ່ນກໍທັກໄປຈີບໄປຄຸຍເອົາເນາະ ແຕ່ເຮົາກໍບໍ່ຮູ້ດອກນ້ອງເພິ່ນຊິໄປເຮັດວຽກຢູ່ໃສຫັ້ນນະ ຮູ້ແຕ່ວ່າຊິໄປວຽງ. ໂດຍ. ແຕ່ຍັງບໍ່ຮູ້ສະຖານທີ່. ແມ່ນ. ເນາະ ກໍທັກໄປຈີບໄປຄຸຍໄປຖາມເອົາເນາະ. ກໍແລ້ວແຕ່ເນາະ. ໂດຍ ເອົາແຫຼະພີ່ນ້ອງເອີຍເນາະ ກໍຝາກກົດໄລກົດແຊ ສຸດທ້າຍກໍຂໍໃຫ້ນ້ອງເພິ່ນ ແມ່ນ ສົມຮັກສົມຫວັງຫັ້ນແຫຼະເນາະ ໄດ້ພໍ້ໄດ້ເຈີແຕ່ຄົນທີ່ດີ ແລະກໍຈິງຈັງຈິງໃຈ ຂໍໄດ້ເຈີຄົນຂອງໃຈໄວໆເດີນ້ອງເດີ. ໂດຍ. ຄົນທີ່ດູແລນ້ອງໄດ້ເນາະ ທັງຄອບຄົວ. ແມ່ນ ແມ່ນພີ່ນ້ອງ. ນີ້ນ້ອງຫຼ້ານີ້ ເບິ່ງດູນີ້ ນ້ອງກໍຍັງນ້ອຍໆນີ້ນະ ນີ້ ຊິວ່າລູກນ້ອງບໍ່ແມ່ນໄດ໋ ເປັນນ້ອງຊາຍ. ແມ່ນ. ເນາະ. ນ້ອງຊາຍ. ໂສດທັງແມ່ທັງລູກເພິ່ນນະ ເດ້ ພາຍຕິບເຂົ້າມາແລ້ວແມ່ເພິ່ນກໍ ເອົາຊິໄປຊ່ວຍເຂົາ ຊິຕຳໝາກແຕງ. ໂດຍໆ ໂອ້ ໂດຍໆ ສະບາຍດີເນາະ ໂດຍໆ ສະບາຍດີເລີຍເນາະ. ໂດຍ. ເພິ່ນໄປຕຳໝາກແຕງຫັ້ນລະ ໄປຕຳໝາກແຕງກ່ອນພີ່ນ້ອງ.